ນ້ອງລະ. ສະບາຍດີ. ນ້ອງມີຊື່ວ່າຈັ່ງໃດ? ຊື່ແຄດຕີ້. ແຄດຕີ້. ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວ? 19. ອາຍຸ 19 ປີ. ໂດຍ. ເປີດໃຈນີ້ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດ? ຢາກໄດ້ແຟນ. ຄືນ້ອງອາຍຸ 19 ປີເນາະ ຖ້ານ້ອງຢາກມີແຟນນີ້ ຕ້ອງເອົາອາຍຸຫຼາຍປານໃດ? ປະມານ 30 ຮອດປະມານ 70-80 ກໍໄດ້. ໂອ້ 70-80 ເລີຍບໍ່? ໂດຍ. ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ FC ໝູ່ສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບມາພໍ້ກັບບ່າວສີລັດໃນຄລິບນີ້ທຸກຄົນເນາະ ກໍມາຫາທາງສາວໂສດເປີດໃຈເນາະ ກໍເປັນສາວໂສດໜ້າໃໝ່ ຊຶ່ງສາວໂສດຜູ້ນີ້ທຸກຄົນເນາະ ຍັງບໍ່ທັນແບບວ່າເຄີຍສ້າງຄອບຄົວ ຍັງບໍ່ເຄີຍມີແຟນ ຫຼືວ່າລວມໆກັນຍັງບໍ່ທັນແບບວ່າໂອ້ລົມຜູ້ບ່າວຈັກເທື່ອທຸກຄົນເນາະ. ມາເປີດໃຈເປັນມື້ແລກ ເພາະວ່າຢາກມີຊູ້ມີແຟນ ຫຼືວ່າຖ້າວ່າຄຸຍກັນໄດ້ ຖືກອົກຖືກໃຈກໍພ້ອມທີ່ຈະສະຫຼະໂສດໄປຢູ່ນຳເລີຍທຸກຄົນເນາະ. ກໍມີແຕ່ວ່າຝາກໜຸ່ມໆເນາະ ເຫັນຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມແດ່ທຸກຄົນເນາະ. ເກີດມັກຮັກສົນໃຈກໍໂອ້ລົມກັບນ້ອງເພິ່ນໄດ້ທຸກຄົນເນາະ. ແຕ່ເລື່ອງລາວຂອງນ້ອງເພິ່ນຈະເປັນແນວໃດໃນມື້ນີ້ ກໍມີແຕ່ວ່າຕິດຕາມໄປໃນຄລິບນີ້ເລີຍທຸກຄົນເນາະ. ທາງບ່າວສີລັດກໍຈະພາເຂົ້າໄປຫາທາງນ້ອງເພິ່ນເລີຍທຸກຄົນ. ໂອເຄທຸກຄົນເນາະ ຕອນນີ້ກໍທາງບ່າວສີລັດເນາະ ກໍພາ FC ເຂົ້າມາຫາທາງສາວໂສດໜ້າໃໝ່ທຸກຄົນເນາະ. ໂດຍ ສະບາຍດີນ້ອງລະ. ສະບາຍດີ. ສະບາຍດີເນາະ ມາເຈີກັນຄັ້ງແລກເນາະເຮົາມື້ນີ້ເນາະ. ໂດຍ. ຢາກຮູ້ນ້ອງມີຊື່ວ່າຈັ່ງໃດ? ຊື່ແຄດຕີ້. ແຄດຕີ້. ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວ? 19. ອາຍຸ 19 ປີ. ໂດຍ. ທີ່ຜ່ານມາເຄີຍສ້າງຄອບຄົວແລ້ວບໍ່? ບໍ່. ຍັງບໍ່ເຄີຍ. ແມ່ນ. ເຄີຍລົມຜູ້ບ່າວບໍ່? ບໍ່ເຄີຍ. ບໍ່ເຄີຍ ສະແດງວ່າບໍ່ເຄີຍມີແຟນເລີຍແມ່ນບໍ່ນີ້? ໂດຍ. ໂອ້ ເປັນຈັ່ງໃດນ້ອງຫຼ້າ ບໍ່ມີຄົນເຂົ້າມາຈີບບໍ່? ແມ່ນ. ໂອ້ ແຕ່ນ້ອງນີ້ຢາກມີບໍ່ແຟນ? ຢາກມີ. ຢາກມີເນາະ. ແມ່ນ. ໂອ້ ກໍຄືມາໃນມື້ນີ້ ຄືນ້ອງນີ້ອອກມາເປີດໃຈເນາະ. ໂດຍ. ເປີດໃຈນີ້ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດ? ຢາກໄດ້ແຟນ. ຫຶ? ຢາກໄດ້ແຟນ. ຢາກໄດ້ແຟນ. ໂດຍ. ໂອ້ ຄືຢາກມີແຟນແມ່ນບໍ່? ໂດຍ. ແບບໄປນຳໝູ່ ເຫັນໝູ່ຄູ່ມີແຟນເນາະ. ໂດຍ. ໂດຍ ຄືນ້ອງອາຍຸ 19 ປີເນາະ ຖ້ານ້ອງຢາກມີແຟນນີ້ ຕ້ອງເອົາອາຍຸຫຼາຍປານໃດ? ປະມານ 30 ຮອດປະມານ 70-80 ກໍໄດ້. ໂອ້ 70-80 ເລີຍບໍ່? ໂດຍ. 70-80 ນີ້ນ້ອງຊິລົມໄດ້ບໍ່ນ້ອງຫຼ້າ? ລົມໄດ້. ລົມໄດ້ແມ່ນບໍ່? ໂດຍ. ໝັ້ນໃຈແມ່ນບໍ່? ໂດຍ. ເປັນຈັ່ງໃດນ້ອງຄືວ່າຢາກໄດ້ຄົນມີອາຍຸຫຼາຍແທ້? ແບບວ່າມີຄວາມຄິດເປັນຜູ້ໃຫຍ່ກວ່າ. ໂອ້ ໂດຍ ຖ້າເກີດວ່າເອົາມາເປັນແຟນໄດ້ເນາະ. ໂດຍ. ແລະເອົາເປັນສາມີເລີຍໄດ້ບໍ່? ກະລົມກັນໄປດົນໆ ກະໜ້າຊິໄດ້. ໂອ້ ແລ້ວແຕ່ຄຸຍກັນແມ່ນບໍ່? ໂດຍ. ຖ້ານ້ອງກັບເພິ່ນຄຸຍກັນເຂົ້າໃຈເນາະ ໃນທຸກໆເລື່ອງນີ້ ກໍຄືສາມາດໄດ້ວ່າເປັນສາມີພັນລະຍາໄດ້ເນາະ. ໂດຍ. ໂອ້ ໂດຍ ແຕ່ຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນຄົນຝັ່ງໄທຝັ່ງລາວເຮົາ? ບໍ່ເລືອກ. ບໍ່ເລືອກແມ່ນບໍ່? ໂດຍ. ຫຼືວ່າງ່າຍໆ ຄືຄົນທາງໃດກໍໄດ້ແມ່ນບໍ່? ໂດຍ. ໂອ້ ໂດຍ ຄືນ້ອງນີ້ກໍຍັງບໍ່ທັນເຄີຍມີແຟນເນາະ. ບໍ່ເຄີຍລົມບ່າວ ບໍ່ເຄີຍສ້າງຄອບຄົວ ຄືນ້ອງນີ້ຈຳກັດອາຍຸເພິ່ນໄວ້ຫຼາຍເນາະ ແຕ່ວ່າແນ່ນອນ 100 ສ່ວນ 100 ນີ້ເພິ່ນນີ້ໜ້າຈະເຄີຍມີເມຍມາກ່ອນ ນ້ອງກໍຊິຮັບເພິ່ນໄດ້ບໍ່? ຮັບໄດ້. ຮັບໄດ້ແມ່ນບໍ່? ໂດຍ. ໝັ້ນໃຈແມ່ນບໍ່? ໂດຍ. ໂດຍ ແຕ່ເພິ່ນຢາກມາຫານ້ອງນີ້ ຈະໃຫ້ມາບໍ່? ກະຖ້າລົມກັນເຂົ້າໃຈກັນແບບນີ້ນະ ກະມາໄດ້. ມາໄດ້ເລີຍແມ່ນບໍ່? ແມ່ນ. ໂອ້ ໂດຍ ແລ້ວປັດຈຸບັນນີ້ນ້ອງຍັງຮຽນຢູ່ບໍ່? ບໍ່ໄດ້ຮຽນແລ້ວ. ບໍ່ໄດ້ຮຽນແລ້ວເນາະ. ປັດຈຸບັນນີ້ເຮັດວຽກຫຍັງທຸກມື້ນີ້? ເຮັດແບບເຮັດວຽກເຮືອນວຽກຊານຊ່ອຍແມ່ປະມານນັ້ນ. ໂອ້ ຄືຍັງບໍ່ທັນອອກໄປຫາເງິນແມ່ນບໍ່? ໂດຍ. ເຮັດວຽກເຮັດງານໃນເຮືອນນຳຊານນີ້ແມ່ນບໍ່? ໂດຍ. ປັດຈຸບັນຢູ່ໃນເຮືອນໃນຊານນີ້ມີກັນຈັກຄົນທັງເບິດ? ສາມຄົນ. ມີໃຜແດ່? ມີພໍ່ກັບແມ່ ແລ້ວກໍນ້ອງ? ບໍ່ມີນ້ອງ. ແລ້ວໃນເຮືອນເຈົ້າມີນ້ອງບໍ່ ສຳລັບນ້ອງນີ້? ບໍ່ມີ ເປັນລູກສາວດຽວ. ເປັນລູກສາວດຽວ. ແມ່ນ. ໂອ້ ເປັນລູກສາວດຽວທຸກຄົນເນາະ. ລູກສາວດຽວນີ້ ຖ້າເກີດວ່າມື້ໃດມື້ໜຶ່ງ ຫຼືວ່າໃນອະນາຄົດເນາະ ຖ້ານ້ອງສ້າງຄອບຄົວນີ້ ອອກເຮືອນໄດ້ຢູ່ບໍ່ນີ້? ກະໄດ້. ແມ່ເພິ່ນໃຫ້ອອກບໍ່? ແມ່ນ. ໂອ້ ອ້າວ ສົມມຸດວ່າຖ້ານ້ອງໄປຢູ່ນຳສາມີເນາະ ແລ້ວໃຜຊິຢູ່ດູແລພໍ່ກັບແມ່? ບໍ່ມີ ມີແຕ່ວ່າເພິ່ນຢູ່ເຮືອນສອງຄົນ. ສອງຄົນ. ແມ່ນ. ຕອນນີ້ພໍ່ກັບແມ່ອາຍຸຫຼາຍປານໃດ? ປະມານ 40 ປາຍ. ກໍຖືວ່າເພິ່ນກໍຍັງບໍ່ທັນແບບວ່າມີອາຍຸຫຼາຍ ຫຼືຍັງບໍ່ທັນເຖົ້າເນາະ. ໂດຍ. ໄດ້ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ເຮັດກໍມີແຕ່ນາຍ່າ. ເຮັດນາຍ່າ. ໂດຍ. ແຕ່ນານ້ອງເອງມີບໍ່? ບໍ່. ບໍ່ມີ. ເປັນຈັ່ງໃດເຂົ້າກິນແຕ່ລະປີກຸ້ມຢູ່ບໍ່? ກຸ້ມ ແບບແບ່ງກັນກິນ ຖ້າໄດ້ຫຼາຍກໍແບ່ງກັນ. ເຮັດນາທົ່ງດຽວກັນແມ່ນບໍ່? ໂດຍ. ໄດ້ເຂົ້າມາກໍປັນກັນແມ່ນບໍ່? ໂດຍ. ແລ້ວພໍ່ແມ່ນີ້ເພິ່ນປະກອບອາຊີບຫຍັງທຸກມື້ນີ້? ເພິ່ນແບບອອກໄປຫາເຮັດວຽກແບບ ເຮັດວຽກຂ້າງນອກ. ໂດຍ. ໂອ້ ສະແດງວ່າລາຍຈ່າຍເງິນໃຊ້ແຕ່ລະມື້ນີ້ ເປັນທາງພໍ່ກັບແມ່ແມ່ນບໍ່? ໂດຍ. ແລ້ວສ່ວນນ້ອງນີ້ຈັ່ງໃດ ຂໍນຳພໍ່ນຳແມ່ບໍ່ ຫຼືວ່າແນວໃດ? ຂໍນຳເພິ່ນ. ຂໍນຳເພິ່ນ. ໂດຍ. ຄືນ້ອງຍັງບໍ່ທັນໄປເຮັດວຽກເຮັດງານເນາະ. ໂດຍ. ຄິດຢາກໄປເຮັດວຽກຢູ່ບໍ່ນ້ອງລະ? ກໍຢາກໄປຢູ່. ມີບໍ່ຈຸດປະສົງບ່ອນວ່າທີ່ນ້ອງຢາກໄປເຮັດນີ້? ກໍມີຢູ່. ບ່ອນໃດນ້ອງລະ? ແຖວສະຫວັນປະມານນີ້ນະ. ເປັນງານຫຍັງ? ແບບເປັນວຽກແບບງານບ້ານ. ໂດຍ ຄືໃນໃຈຄິດຢາກໄປເຮັດແມ່ນບໍ່? ໂດຍ. ທາງແມ່ເພິ່ນກໍຊິໃຫ້ໄປຢູ່ບໍ່? ໃຫ້ໄປ. ໃຫ້ໄປຢູ່. ໂດຍ. ກະວ່າອີກດົນບໍ່ ເພື່ອນ້ອງຊິໄປຫາເງິນນີ້? ກະດົນຢູ່ ປະມານ 4-5 ເດືອນພຸ້ນແຫຼະ. ໂດຍ ຄືນ້ອງນີ້ຊ່ອຍວຽກຊ່ອຍງານຢູ່ເຮືອນຢູ່ຊານເນາະ ຢາກຖາມໜຶ່ງກ່ຽວກັບໃນຄົວເນາະ. ໂດຍ. ໃນການເຮັດຢູ່ເຮັດກິນນີ້ນ້ອງເຮັດເປັນບໍ່? ເຮັດເປັນ. ໜຶ້ງເຂົ້າໜຶ້ງນ້ຳເປັນບໍ່? ເປັນ. ແບບລ້າງຖ້ວຍຫຍັງກໍໄດ້ແມ່ນບໍ່? ໂດຍ. ໂອ້ ຖ້າເວົ້າແບບໃນພາບລວມນີ້ ຄືນ້ອງນີ້ສາມາດແບບວ່າແຕ່ງຄົວແຕ່ງຢູ່ແຕ່ງກິນໄດ້ເບິດເລີຍແມ່ນບໍ່? ໂດຍ. ຄືໃນປັດຈຸບັນ ຫຼືວ່າທຸກມື້ນີ້ ນ້ອງບໍ່ເປັນຄົນເຮັດກິນທຸກມື້ນີ້? ແມ່ນ. ໂອ້ ເປັນຈັ່ງໃດ ມີການສອນບໍ່ ຫຼືວ່າແນວໃດ ຫຼືເປັນມາແຕ່ເກີດ? ແມ່ສອນ ແລ້ວກະເປັນໄປເລີຍ. ໂອ້ ຄືແມ່ບອກສອນມາແຕ່ນ້ອຍໆແມ່ນບໍ່? ໂດຍ. ເຮົາກະຈົດຈຳເອົາເນາະ. ໂດຍ. ຄືນ້ອງນີ້ເນາະ ກະເປີດໃຈຫາແຟນເນາະ. ໂດຍ. ມັກຄົນທີ່ມີອາຍຸຈັ່ງຊີ້ນະ ຕ້ອງເລືອກບໍ່ ເພິ່ນນີ້ຕ້ອງໜ້າຕາແບບໃດ? ໜ້າຕາແບບໃດກໍໄດ້. ແບບໃດກໍໄດ້ບໍ່? ໂດຍ. ບໍ່ຫຼໍ່ກໍໄດ້ບໍ່? ໄດ້. ມັກບໍ່ຄົນບໍ່ຫຼໍ່ກະ? ມັກ. ມັກເນາະ. ນິໄສເດ ມັກຜູ້ຊາຍນິໄສແບບໃດນ້ອງລະ? ນິໄສບໍ່? ແບບມັກຄົນທີ່ແບບວ່າມີຄວາມຄິດທີ່ໃຫຍ່ກວ່າ ແລ້ວກະບໍ່ຄ່ອຍມັກຫຼິ້ນມັກທ່ຽວປານໃດນະ. ເປັນຄົນທີ່ວ່າມີຄວາມຄິດເປັນຜູ້ນຳເນາະ ເວົ້າງ່າຍໆກະ ໂດຍ ບໍ່ເອົາຫຼິ້ນເປັນໃຫຍ່ເນາະ. ໂດຍ. ແຕ່ຖ້າວ່າເພິ່ນດົນໆໄປເທື່ອນີ້ໄດ້ບໍ່? ກະໄດ້. ໄດ້ຢູ່ເນາະ. ໂດຍ. ຄົນກິນເຫຼົ້າກິນເບຍນ້ອງກະຊິລົມນຳໄດ້ບໍ່? ກະໄດ້ຢູ່ ຖ້າວ່າດົນໆກິນເທື່ອໜຶ່ງ. ໂດຍ ທຸກຄົນເນາະ ຄືຖ້າຫາກວ່ານ້ອງໄດ້ມີແຟນເນາະ ມີແຟນແບບລົມກັນແລ້ວແບບ ຄືຕອນນີ້ນ້ອງອາຍຸ 19 ປີ ແລະປະມານອາຍຸຈັກປີນ້ອງຈັ່ງຊິສະຫຼະໂສດແບບແຕ່ງງານຈັ່ງຊີ້ນະ? ປະມານ 22 23 ປະມານນີ້ກໍໄດ້. 22 23 ປີແມ່ນບໍ່? ໂດຍ. ຖືວ່າອາຍຸປະມານນີ້ຄືຄວາມສະຫຼະໄດ້ແມ່ນບໍ່? ໂດຍ. ໂອ້ ແຕ່ວ່າໃນຊ່ວງໃນການເປັນຊູ້ເປັນແຟນນີ້ສາມາດໄປມາຫາສູ່ກັນໄດ້ເນາະ? ໂດຍ. ຄືເພິ່ນມາຫານ້ອງແລ້ວ ແລ້ວເພິ່ນຢາກໃຫ້ນ້ອງແບບໄປທ່ຽວບ້ານເພິ່ນ ກໍຊິໄປໄດ້ບໍ່? ກະໄປໄດ້. ໄປໄດ້ເນາະ. ໂດຍ. ໂດຍ ກໍຖືວ່າໄປມາຫາສູ່ກັນໄດ້ໃນຊ່ວງທີ່ວ່າຄຸຍກັນເນາະ. ໂດຍ. ໂດຍ ແລະຢາກຖາມໜ້ອຍໜຶ່ງ ແບບວ່າຖ້າເກີດມີຄົນມາ ເຂົ້າມາຈີບນ້ອງຫຼາຍໆຄົນເນາະ ວ່າຊັ້ນຊະ. ໂດຍ. ສິ່ງທີ່ນ້ອງທີ່ແບບບໍ່ມັກເນາະ ບໍ່ມັກໃນສິ່ງທີ່ຜູ້ຊາຍເປັນ ແບບວ່ານ້ອງເຫັນແລ້ວນ້ອງບໍ່ມັກໃນແບບໃດນ້ອງນະ? ບໍ່ມັກແນວ ແບບນ້ອງບໍ່ຄ່ອຍມັກຄວາມວຸ່ນວາຍປານໃດ. ແບບໃດກໍ? ບໍ່ຄ່ອຍມັກແບບຄົນທີ່ແບບວ່າມີຄວາມວຸ່ນວາຍປານໃດ. ຄວາມວຸ່ນວາຍ. ແມ່ນ. ເປັນຄົນອາລົມຮ້ອນ. ໂດຍ. ແບບຫຍັງກະຜິດໜຶ່ງກະພານໄປເບິດ. ໂດຍ. ໂດຍ ໂດຍ ຫຼາຍໆຄົນກໍຄືຊິບໍ່ຢາກເຈີ ແລ້ວກໍບໍ່ຢາກຕ້ອງການເນາະ ແບບນີ້ເນາະ. ໂດຍ. ແບບວ່າຜິດໜ້ອຍໜຶ່ງເພິ່ນເວົ້າລາມໄປເລື້ອຍໆເນາະ. ໂດຍ. ຄືນ້ອງມາເປີດໃຈໃນມື້ນີ້ ເພິ່ນເຫັນຄລິບແລ້ວນີ້ ເພິ່ນຢາກມາຫາກ່ອນລົມນີ້ໄດ້ບໍ່ນີ້? ແບບຖ້າລົມກັນໄປກ່ອນນີ້ ຈັ່ງມາຫາກໍໄດ້ຢູ່. ໄດ້ຢູ່ແມ່ນບໍ່? ໂດຍ. ແຕ່ຖ້າວ່າເຫັນແລ້ວມາຫາໂລດນີ້ບໍ່ໄດ້ເນາະ. ໂດຍ. ຕ້ອງໄດ້ລົມກ່ອນ ໄດ້ຮູ້ຈັກກັນກ່ອນເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ຄືໃນຊ່ວງນີ້ນ້ອງກໍມີເວລາຄຸຍໂທລະສັບຢູ່ແມ່ນບໍ່? ແມ່ນ. ສ່ວນມາກນີ້ FC ເນາະ ແບບ ຫຼືວ່າໜຸ່ມໂສດ ສ່ວນມາກເພິ່ນຈະມັກໂທນີ້ ນ້ອງໂອເຄຢູ່ບໍ່? ໂອເຄ. ໂອເຄຢູ່ແມ່ນບໍ່? ເພາະສ່ວນຫຼາຍເພິ່ນຈະໂທແລ້ວກໍເປີດກ້ອງເນາະ ເບິ່ງໜ້າເບິ່ງຕາປະມານນີ້ຫັ້ນນະ. ພໍ່ຮ້າງພໍ່ໝ້າຍລູກຕິດຫຍັງກໍຈີບໄດ້ເນາະ? ໄດ້. ນ້ອງຊິບໍ່ຕິເພິ່ນບໍ່? ບໍ່. ບໍ່ຕິເນາະ? ໂດຍ. ໝັ້ນໃຈແມ່ນບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ແລ້ວທຸກມື້ນີ້ນ້ອງກໍຢູ່ແຕ່ໃນເຮືອນນີ້ບໍ່? ບໍ່ໄດ້ໄປໃສບໍ່? ບໍ່ ມີແຕ່ຢູ່ເຮືອນ. ຢູ່ແຕ່ເຮືອນ. ບໍ່ໄດ້ແບບວ່າໄປຫຼິ້ນໄປທ່ຽວທາງໃດບໍ່? ບໍ່. ຢ້ານວ່າແບບ ເອົາງ່າຍໆ ຄືໃນສະເຕັບແບບວ່າຜູ້ສາວເນາະ ຫຼືວ່າໄວລຸ້ນແບບເຮົານີ້ ຄິດວ່າຊິມັກຫຼິ້ນມັກທ່ຽວບໍ່? ບໍ່. ໂດຍ. ເຄີຍໄປຫຼິ້ນທາງໃດທາງໄກຢູ່ບໍ່? ໄປກໍໄປແຕ່ແຖວນີ້ແຫຼະ ບໍ່ໄດ້ຄ່ອຍໄປໄກປານໃດ. ແຖວເຂດໃກ້ໆເຮົານີ້? ແມ່ນ. ແບບຕ່າງເມືອງຕ່າງແຂວງນີ້ເຄີຍໄປບໍ່? ໄປກໍແຖວສະຫວັນ ແຖວທາດໂພນ ປະມານນີ້ນະ. ສະຫວັນ ຫຼືວ່າໄປພະທາດໂພນ. ໂດຍ. ໂອ້ ໂດຍ ໂດຍ. ເຄີຍມີໜຸ່ມໆເຂົ້າມາຈີບນ້ອງຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ໂອ້ ໂດຍ. ຖ້າມີນີ້ ຖ້າມີຄົນເຂົ້າມາຈີບນີ້ ແນວໃດ ຕ້ອງຊິພິຈາລະນາເພິ່ນແບບໃດນ້ອງຫຼ້າ ແບບນ້ອງຈັ່ງຊິແບບມັກເພິ່ນແນວນີ້ຫັ້ນນະ? ໝາຍເຖິງຫຍັງ? ແບບການຄາລົມ ແບບເພິ່ນເຂົ້າມາຈີບເຮົານີ້ນະ ເຮັດແນວໃດຈັ່ງຊິຈີບນ້ອງຕິດ ປະມານນີ້ຫັ້ນນະ? ກະລົມກັນເບິ່ງປະມານທິດໜຶ່ງສອງທິດກະໄດ້. ກະໄດ້ ກະຮູ້ເລີຍແມ່ນບໍ່? ໂດຍ. ໂອ້ ໂດຍ ໂດຍ ເນາະ ຄືນ້ອງນີ້ບໍ່ໄດ້ມີແບບວ່າຂໍ້ຈຳກັດມາກມາຍເນາະ. ໂດຍ. ບໍ່ມັກແຄ່ວ່າຜູ້ຊາຍທີ່ມີຄວາມວຸ່ນວາຍ ກໍຄືຄົນທີ່ມີອາລົມຮ້ອນເນາະ. ໂດຍ. ອາລົມຮ້ອນ ແລ້ວກໍອາລົມພານ ເວົ້າງ່າຍໆກັນເນາະ. ໂດຍ. ໂດຍ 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 ທຸກຄົນ ຈັ່ງໃດລະ ທາງຕິດຕໍ່ແບບຊີ້ນະ ແບບເຟສ ລາຍ ຫຼືວ່າວັອດແອັບ ນ້ອງມີໃຫ້ເພິ່ນຢູ່ບໍ່? ມີແຕ່ທາງລາຍ. ມີທາງລາຍ. ໂດຍ. ເປັນເຟສ ເປັນວັອດແອັບນີ້ບໍ່ມີບໍ່? ບໍ່. ໂອ້ ກໍຊິໄດ້ແຕ່ຜູ້ບ່າວທາງລາຍເທົ່ານັ້ນແຫຼະບັດນີ້ເນາະ. ໂດຍ. ນ້ອງຮຽນຈົບ ມ.ຫຍັງນ້ອງນະ? ຮຽນອອກປະມານ ມ.2 ໃກ້ຊິເສັງພາກຮຽນໜຶ່ງ. ອອກກ່ອນ. ໂດຍ. ໂອ້ ບໍ່ຈົບຊ້ຳເນາະ. ໂດຍ. ອ່ານໄດ້ຂຽນເປັນເບິດບໍ່? ແມ່ນ. ພາສາໄທກໍອ່ານອອກບໍ່? ອ່ານອອກ. ໂອ້ ດີ. ຫຼັກໆກໍຄືສ່ວນຫຼາຍເນາະ ໃນການທີ່ເຮົາມາເປີດໃຈຜ່ານ ຫຼືວ່າລົງຢູທູບນີ້ ສ່ວນມາກຈະມີແຕ່ໜຸ່ມໆໄທເນາະ ທີ່ເຂົ້າມາຈີບປະມານນີ້ແຫຼະ. ກໍຄືໃນກໍລະນີແບບວ່າ ຖ້າເກີດວ່າໄດ້ສ້າງຄອບຄົວນີ້ ກໍສາມາດອອກເຮືອນອອກຊານໄດ້ເນາະ. ໂດຍ. ແລະ ໃນການອອກມາເປີດໃຈນີ້ ພໍ່ແມ່ຮັບຮູ້ນຳຢູ່ບໍ່ນີ້? ຮັບຮູ້. ຮັບຮູ້. ເພິ່ນກໍບໍ່ໄດ້ຂັດບໍ່ໄດ້ວ່າຫຍັງບໍ່? ບໍ່. ເພິ່ນກໍເບິ່ງແລ້ວກໍຄືສິດ ແລ້ວແຕ່ລູກເນາະ. ໂດຍ. ວ່າລູກນີ້ກໍໃຫຍ່ເປັນສາວແລ້ວທຸກຄົນເນາະ ອາຍຸກໍ 19 ປີແລ້ວ ເພິ່ນກໍຢາກມີຊູ້ມີແຟນ. ປົກກະຕິກໍຄົນບໍ່ເຄີຍມີແຟນເນາະ. ໂດຍ. ຊິລົມຜູ້ບ່າວໄດ້ຢູ່ບໍ່ນີ້? ໄດ້. ໄດ້ຢູ່ແມ່ນບໍ່? ຫຼືວ່າຜູ້ສາວແບບຖາມຄຳຕອບຄຳແນວນີ້ບໍ່? ຜູ້ບ່າວຕ້ອງເປັນຄົນທີ່ວ່າລົມເກັ່ງນ້ອງຫຼ້າເນາະ. ຈັກຊິຄຸຍກັນໄດ້ ເພາະວ່ານ້ອງເພິ່ນນີ້ກໍບໍ່ເຄີຍລົມຜູ້ບ່າວ ແບບວ່າຍັງບໍ່ເຄີຍມີປະສົບການເນາະ. ໂດຍ. ມີໝູ່ຫຼາຍບໍ່? ໝູ່? ແມ່ນ. ກະມີຢູ່ ແຕ່ບໍ່ຄ່ອຍຫຼາຍປານໃດ. ໝູ່ຍິງໝູ່ຊາຍນີ້ຫຼາຍຄືກັນບໍ່? ມີແຕ່ ສ່ວນຫຼາຍກໍມີແຕ່ໝູ່ຜູ້ຍິງ. ມີແຕ່ໝູ່ຜູ້ຍິງ. ໂດຍ. ໝູ່ຜູ້ຊາຍນີ້ບໍ່ຄ່ອຍມີບໍ່? ໂດຍ. ບໍ່ມີເລີຍບໍ່ ຫຼືບໍ່ມີຢູ່? ມີຢູ່ສອງສາມຄົນປະມານນັ້ນ. ແຕ່ບໍ່ຫຼາຍຄືໝູ່ຜູ້ຍິງເນາະ. ໂດຍ. ໂອ້ ໝູ່ມີຄູ່ໝົດແລ້ວບໍ່ໝູ່ນະ? ມີແຕ່ບາງຄົນ. ມີແຕ່ບາງຄົນ. ບາງຄົນກໍຍັງໂສດນຳກັນຢູ່. ໂດຍ. ໂດຍ ທຸກຄົນເນາະ ກໍມີແຕ່ວ່າຝາກ FC ເນາະ ບໍ່ວ່າຊິເປັນໜຸ່ມໄທໜຸ່ມລາວເຮົາແຫຼະທຸກຄົນເນາະ ຜູ້ທີ່ແບບວ່າຫາຊູ້ຫາແຟນເນາະ ຄືນ້ອງເພິ່ນກໍມາເປີດໃຈທຸກຄົນໃນມື້ນີ້ ກໍຄືເພິ່ນຢາກມີແຟນ ແຕ່ຖ້າວ່າສ້າງຄອບຄົວນີ້ລໍໃຫ້ອາຍຸ 20 ກວ່າປີເນາະ. ໂດຍ. ປະມານນີ້ທຸກຄົນເນາະ. ເອົາກ່ອນນີ້ບໍ່ໄດ້ບໍ່? ຮະ? ແບບເອົາກ່ອນນີ້ປະມານ ກໍໄດ້ຢູ່ປະມານ 21 22 ນີ້ນະ. ເນາະ ບາງທີຄືນ້ອງແບບຈຳກັດອາຍຸຫຼາຍ ເພິ່ນວ່າຖ້າບໍ່ໄດ້ຈັ່ງຊີ້ຫັ້ນນະ ຢາກຄຸຍກັນເບິ່ງໃຈປະມານເດືອນສອງເດືອນແລ້ວມາໝັ້ນມາຂໍນີ້ບໍ່ໄດ້ບໍ່? ກະໄດ້ຢູ່ ເບິ່ງໃຈກະຖ້າວ່າໂອເຄ. ກໍຄືວ່າແລ້ວແຕ່ບຸກຄົນທີ່ຊິເຂົ້າມາເນາະ. ໂດຍ. ເພາະວ່າຄົນທີ່ເຂົ້າມາຈີບນ້ອງນີ້ຈະເປັນແບບໃດ ເຮັດໃຫ້ນ້ອງມີຄວາມເຊື່ອຖື ແລະ ໝັ້ນໃຈໃນຕົວເພິ່ນບໍ່ເນາະ. ໂດຍ. ຖ້າວ່າເຮັດໃຫ້ເຫັນ ນ້ອງກໍພ້ອມທີ່ຈະສະຫຼະໂສດໄປນຳ. ໂດຍ. ໂດຍ ທຸກຄົນເນາະ ກໍຕາມນັ້ນແຫຼະທຸກຄົນເນາະ ມາເປີດໃຈນ້ອງເປັນມື້ແລກທຸກຄົນເນາະ ເຮົາກໍຊິບໍ່ເວົ້າຫຍັງຫຼາຍທຸກຄົນເນາະ ກໍຖາມໄຖ່ເລັກນ້ອຍ ເພື່ອແບບວ່າໜຸ່ມໆເພິ່ນຢາກຮູ້ ແຕ່ຖ້າວ່າໜຸ່ມໆຢາກຮູ້ຫຍັງເພີ່ມເຕີມກ່ຽວກັບນ້ອງເພິ່ນ ກໍທັກທາຍເຂົ້າມາໄດ້ ນ້ອງເພິ່ນກໍມີລາຍໃຫ້ທຸກຄົນເນາະ ບໍ່ມີເຟສ ບໍ່ມີວັອດແອັບ ມີແຕ່ລາຍຢ່າງດຽວເນາະ. ໂດຍ. ທຸກຄົນກໍເປັນກຳລັງໃຈໃຫ້ນ້ອງເພິ່ນ ໃຫ້ພົບພໍ້ເນື້ອຄູ່ຕາມທີ່ໃຈຕ້ອງການ ຕາມທີ່ແບບວ່າໃຈຢາກມີເນາະ. ໂດຍ. ມື້ນີ້ກໍຊິເອົາສ່ຳນີ້ກ່ອນທຸກຄົນເນາະ ໄວ້ພົບພໍ້ກັນໃນມື້ໜ້າ ເພື່ອວ່າມີຫຍັງເພີ່ມເຕີມກໍຊິມາອັບເດດໃຫ້ຫັ້ນແຫຼະທຸກຄົນເນາະ. ໂດຍ ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.